ໃສ ຜູ້ນີ້ໄດ້ບໍ່ ມາຖຽມ ໄດ້ບໍ່ຂອງເຈົ້າ? ດີອົກດີໃຈ. ໂດຍ ໂດຍ. ທີມງານຊ່ວຍກັບຜູ້ໃຫຍ່ໃຈດີມາພາ. ໂດຍ ໂດຍ ເອົາ ດີໃຈເນາະ ແລະກະຢູ່ນຳກັນເນາະ. ໂດຍ. ຊື້ດິນຊື້ດອນກ່ອນ ດຽວເລື່ອງອື່ນກະຄ່ອຍວ່າກັນທີຫຼັງເນາະ. ໄດ້ຍ້ອນລູກແຫຼະ ເພິ່ງພາລູກແຫຼະ. ໂດຍ ໂດຍ. ໄດ້ຂອບຄຸນຂອບໃຈທາງຜູ້ໃຫຍ່ໃຈດີ ຝາກທາງທີມງານແດ່. ໂດຍ. ເນາະ ມາແຕ່ຫາປາອີກແຫຼະ. ໂດຍ. ເປັນໄດ້ບໍ່ມື້ນີ້? ຮະ? ບໍ່ໄດ້ປາ. ໃຊ່ປາ? ນີ້ໄດ້ປາອີຫຍັງນີ້ນະ? ປາຂາວເດ້ເນາະ. ໂດຍ. ສະບາຍດີ. ໂດຍ ສະບາຍດີເນາະ. ບໍ່ໄດ້ຢູ່ພີ່ນ້ອງເອີຍ ໄປຢ່າງດຽວເລີຍນີ້ພີ່ນ້ອງເອີຍ. ໄປຈັກຄົນ ໄປຈັກຄົນມື້ນີ້? ຫົກຄົນ. ຫົກຄົນ. ໂດຍ ເຮົາແບ່ງກັນ. ແບ່ງກັນແລ້ວບໍ່ນີ້ນະ? ໂດຍ. ໂອ້ ໃສ ຜູ້ນີ້ໄດ້ບໍ່ ມາຖຽມ ໄດ້ບໍ່ຂອງເຈົ້ານັ້ນ? ເຮີ້ຍ ບໍ່ໄດ້ບໍ່? ໂດຍ. ໄປຊັ້ນເນາະ. ມາແຕ່ຫາຊ້ອນພີ່ນ້ອງເອີຍເນາະ ໃຫ້ປ່ຽນເສື້ອອີກກ່ອນ. ໄປຢ່າງດຽວເລີຍເນາະ. ຮະ ເນາະ ໄດ້ໜໍ່ໄມ້ພ້ອມບໍ່? ນີ້ເດ້ ບໍ່ໄດ້ໄດ້ແຕ່ປາເດ້ ຕ້ອງຫາເອົາທຸກຢ່າງອີ່ຫຼີເນາະ. ໜໍ່ໄມ້ພ້ອມ. ຊິໜຶ້ງເຂົ້າບໍ່? ໃຫ້ປາເຈົ້ານະຫຳ ອັນນີ້ບໍ່? ໂດຍ. ເຮີ້ຍ ຄືບໍ່ມີຫົວ? ຫົວເຂົາຕັດ. ຫົວເຂົາຕັດເດ້. ໂດຍ. ຕັດປານກັນ. ໂດຍ. ຊິຈີ່ບໍ່? ໂດຍ. ຈີ່ກິນກັບເຂົ້າເລີຍບໍ່? ບໍ່. ເອີ. ບໍ່ຫິວເຂົ້າ. ຊິຈີ່ແບບນີ້ເລີຍ. ນີ້ຈີ່ປາເນາະ ຫົວມັນໄດ້ຕົວນ້ອຍເນາະ. ໂດຍ. ໄປຊ້ອນຢູ່ໃສມື້ນີ້ນະ? ພຸ້ນ ຢູ່ນຳຫ້ວຍ. ນຳຫ້ວຍ. ໂດຍ. ເອົາ ປານິນເດ້ເນາະ ປານິນນ້ອຍນີ້ ມັນໄຫຼອອກຈາກອັນນ່າ ອັນບ່ອນເພິ່ນອັນນ່າ ອັນນັ້ນໄດ໋ນີ້ນະເນາະ ບ່ອນເພິ່ນອັນນ່າປ່ອຍ ມັນໄຫຼມານີ້ ນ້ຳຖ້ວມເດ້. ເອົາ ທາງນີ້ຊິໜຶ້ງເຂົ້າເນາະ ທາງອາຍະເພິ່ນໜຶ້ງເຂົ້າບໍ່? ໂດຍ. ທາງຫຼານໄປຫາຊ້ອນປູຊ້ອນປາຊຸມື້ນີ້ເນາະ ບໍ່ໄດ້ຢູ່ບໍ່ໄດ້ເຊົາ ໄປຢ່າງດຽວພີ່ນ້ອງເອີຍ. ເອົາ ພີ່ນ້ອງໄທບໍ່ໄດ້ໄປບໍ່? ມາພີ້ເຈົ້ານະ. ບໍ່ໄດ້ໄປ. ມາພີ້ ຢືນພີ້. ເອີ ເອົາ ຢືນຢູ່ນີ້. ສະບາຍດີລູກຫຼ້າ. ສະບາຍດີ. ໂດຍ. ມີແຕ່ເອື້ອຍໄປບໍ່? ໂດຍ. ເຈົ້າບໍ່ໄດ້ໄປນຳ? ເອື້ອຍໄປກັບອັນນ່າໝູ່. ໂດຍ. ຫົກຄົນ ແລ້ວກັບຜູ້ນີ້ນຳ. ໂດຍ. ໄປຕະຫຼອດເລີຍເນາະ ຊ້ອນປູຊ້ອນປານີ້. ໃຊ້ສະວິງເນາະ ມັນກະບໍ່ຢາກໄດ້ຖືກປານໃດແລ້ວ ປາກະເນາະ. ໃສ່ຕັກມັບຕັກມັບເອົາອັນນີ້. ນີ້ລະ ເອົາແມ່ ອັນຫົດເຂົ້ານະ ອັນຢານະ. ໃຫ້ໜຶ້ງຫຼາຍແຕ່ບໍ່ຕອນແລງ. ຊ່ຳນີ້ກໍພໍກິນ. ໂອ້ ຕອນແລງໜຶ້ງບໍ່ຫຼາຍເນາະ. ນີ້ ເອົາ ສຸມໄມ້ໄຟນະ ທາງນີ້ຈີ່ປາຢູ່. ໜຶ້ງເຂົ້າແລງພີ່ນ້ອງເອີຍເນາະ. ມື້ນີ້ໄຄແດ່ ຝົນບໍ່ຕົກກໍພໍຢູ່ຢູ່ເນາະ. ໂດຍ. ມັນແດດໜ້ອຍໜຶ່ງມື້ນີ້ ຖືວ່າໂອເຄພີ່ນ້ອງເອີຍເນາະ. ເອົາ ເວລາຝົນຕົກນີ້ບໍ່ເປັນຕາຢູ່ພີ່ນ້ອງເອີຍເນາະ. ຖືວ່ານ້ຳລົງແດ່ໜ້ອຍໜຶ່ງເນາະ ແຕ່ວ່າຖ້າມັນບໍ່ຕົກອີກກະຖືວ່າບົກເລີຍແຫຼະນ້ຳນະເນາະ. ໄປຫາຊ້ອນປູຊ້ອນປາກໍໄດ້ຢູ່ ແຕ່ກໍບໍ່ຫຼາຍເນາະ. ມັນບໍ່ຄ່ອຍຖືກ ມັນບໍ່ຄືເຮົາໃຊ້ອັນນ່າ ພວກແຍງ ຫຼືວ່າຈະລຸ້ງແດ່ເນາະ ອັນທີ່ຖືກກວ່າ. ແຕ່ອັນນີ້ມັນບໍ່ຢາກຖືກປານໃດແລ້ວເນາະ. ໂດຍ. ມັນເປັນສະວິງເດ້ ກໍຄືອັນນັ້ນນີ້ມັນຊິຖືກກວ່ານີ້. ເອີ ຊິເຮັດແນວໃດກິນປາຕົວດຽວນີ້ລະບາດນີ້? ໂອ້ໂຫ. ຮະ? ບໍ່ຮູ້. ນະ ມັນໄດ້ໜ້ອຍເນາະ. ໂດຍ. ໜ້ອຍຫຼາຍກໍແມ່ນໄປຕະຫຼອດໄດ໋ ບໍ່ໄດ້ຢູ່ເດ້ ໄດ້ໜ້ອຍ ບາງເທື່ອກໍໄດ້ ບາງເທື່ອກໍບໍ່ໄດ້. ໄດ້ບໍ່ໄດ້ກໍໄປຢ່າງດຽວເນາະ. ໂດຍ. ຢູ່ເຮືອນບໍ່ຄ່ຳນະນີ້ ຫາກມື້ອື່ນນີ້ຊິໄດ້ໄປຢູ່ບໍ່ມື້ອື່ນນີ້? ບໍ່ຮູ້. ຮະ? ເທື່ອໄປຫາໜໍ່ໄມ້. ມື້ອື່ນວັນທິດກໍໄປບໍ່? ຮະ? ໄປບໍ່ມື້ອື່ນວັນທິດວ່າ ພັກວັນທິດວ່າ ເນາະ. ມື້ອື່ນນີ້ເປັນວັນພັກເດ້ເນາະ. ເອົາເນາະ. ອາບນ້ຳແລ້ວບໍ່ລະ? ອາບໄວແທ້ ອາບນ້ຳກະ ໄວ ຍັງຢາກໄປອີກ. ຮະ? ຢາກໄປອີກ. ຍັງຊິໄປອີກຢູ່? ໄປສອນ ໄປສອນຕໍ່. ຊິໄປສອນໃສອີກຫັ້ນນະ? ໂດຍ. ບໍ່ ເຈົ້າຊິໄປສອນໃສອີກ? ໂດຍ. ຊິໄປຕໍ່ອີກ? ໂດຍ. ໄປທາງນີ້ບໍ່? ໂດຍ ພຸ້ນ ທາງພຸ້ນ ທາງພຸ້ນ. ໂອ້ ບໍ່ເມື່ອຍບໍ່ລະເບິ່ງ? ບໍ່ໄດ້ເມື່ອຍ. ຊິໄປສອນຢູ່ໜອງບໍ່ບາດນີ້ນະ ຫຼືວ່າແນວໃດ? ໂດຍ. ຊິໄປອີກບ່ອນໜຶ່ງອີກ? ໂດຍ ບໍ່ມີປາກໍໄປ. ໂອ້ ບໍ່ເມື່ອຍບໍ່ລະ? ເມື່ອຍ. ຮະ ຄືໄປຊະ? ຢາກໄປ ມ່ວນໄປສອນ. ມ່ວນ? ໂດຍ. ໂອ້ ມ່ວນຕອນໄດ້ປາ ບໍ່ໄດ້ປາບໍ່ໄດ້ມ່ວນ. ຕອນໄດ້ປານະມ່ວນ. ໂດຍ. ບໍ່ໄດ້ປານະບໍ່ມ່ວນ. ໂດຍ. ແຕ່ກໍເມື່ອຍເດ້ແບບນີ້ເນາະ. ບໍ່ໄດ້ເມື່ອຍເປັນໃຜ. ເພາະວ່າໄປພຸ້ນກໍມາແລ້ວບັດໄປອີກ. ສອນແຖວນີ້ບໍ່ມີບໍ່ແຖວນີ້? ແຖວນີ້ ມີຄືກັນ. ຫາສອນແຖວຮິມນີ້ເນາະ. ໂດຍ. ເອົາເນາະ ຊິໄປຕໍ່ອີກລອບໜຶ່ງ. ມັນຄ່ຳແລ້ວຍັງຊິໄປຢູ່ບໍ່? ບໍ່ຮູ້ຄືກັນ. ຮະ? ມັນຄ່ຳ ມື້ອື່ນບໍ່ໄດ້ໄປ ມື້ອື່ນ. ມື້ອື່ນບໍ່ໄດ້ໄປ. ໂດຍ ມື້ອື່ນວັນທິດພັກ. ກໍເລີຍຄິດຊິໄປອີກຕອນນີ້ນະ. ໂດຍ. ຄືບໍ່ພັກກ່ອນ? ມັນຄ່ຳບໍ່ໄດ້ໄປອີກເນາະ. ພັກເລີຍເດີມື້ນີ້ເນາະ. ບໍ່ໄປກໍຢ່າ ມື້ນີ້ມັນຄ່ຳແລ້ວເນາະລະ. ໂດຍ. ບໍ່ ວັນຈັນອີກໄປ. ວັນຈັນກ່ອນເນາະ. ໂດຍ. ມື້ອື່ນນີ້ແມ່ນພັກວັນອາທິດເນາະ. ບໍ່ໄດ້ໄປໃສມື້ອື່ນນີ້ ວ່າມື້ອື່ນນີ້ກະ ອັນນ່າ ອັນນີ້ພີ່ນ້ອງ ມາພີ້ ມັນຄວັນລະ ມາ ເອົາ ຄວັນຢູ່ພຸ້ນ. ວ່າມື້ອື່ນນີ້ກະ ອັນ ໄດ້ນັດໝາຍທາງ ອັນວ່າ ເຈົ້າຂອງດິນເພິ່ນເປັນທີ່ຮຽບຮ້ອຍແລ້ວເນາະ. ໂດຍ. ຕາມພໍ່ເຈົ້າວ່າຈັກໂມງ ຈັກຢູ່ບໍ່? ເພິ່ນນັ້ນນັດກັບເຈົ້າຂອງດິນ. ບໍ່ຮູ້ຄືກັນ. ບໍ່ຮູ້ເນາະ. ໂດຍ. ຕ້ອງຕົວຈິງອີກມື້ອື່ນພີ່ນ້ອງເນາະ ເພາະວ່າມື້ອື່ນນີ້ ທາງເຈົ້າຂອງທີ່ເພິ່ນກໍຈະວ່າໄປອັນຫຍັງ ມັດສະການຈັກບໍ່? ເປັນພະເຂົ້າພະເຢຊູນີ້ເນາະ. ໂດຍ. ຕ້ອງລໍ ເຈົ້າຂອງດິນຄືພະເຢຊູໝົດ. ຕ້ອງລໍເພິ່ນໄປນັ້ນມາອີກນີ້ເນາະ. ໂດຍ. ປະມານ 10 ໂມງ ຫຼືວ່າທ່ຽງພຸ້ນແຫຼະ ເພື່ອເພິ່ນມາ. ເພາະວ່າເພິ່ນໄປມາແລ້ວປະມານນັ້ນ ເຮົາກໍຈັ່ງນັດຫຼາຍຄູ່ຫຼາຍຄົນຢູ່ເນາະ ທັງໃນວົງໃນບ້ານນຳ. ມື້ນີ້ເຮົາຍັງໄປເບິ່ງອັນນີ້ຊື່ໆ ພີ່ນ້ອງເນາະ. ຖ້າຊິນັດຊື່ມື້ນີ້ມັນກໍ ມັນບໍ່ພ້ອມໃຜກັນເນາະ. ໂດຍ. ຍັງບໍ່ມີໃຜພ້ອມເລີຍ. ທາງໃນບ້ານກໍບໍ່ຢູ່ ທາງເຈົ້າຂອງດິນເພິ່ນກໍໄປຮົ້ວໄປໄຮ່ໄປສວນເນາະ ໄປເບິ່ງປູເບິ່ງປາເນາະ. ໂດຍ. ນີ້ກໍໄປສອນແຕ່ປາພີ່ນ້ອງເອີຍເນາະ. ເພິ່ນຍັງຫາຫຍັງສະຫຼະຢູ່ຫັ້ນນະ? ຫາເຈລໍ. ຍັງຫາເຈລໍບໍ່ນັ້ນນະ? ໂດຍ. ຍັງພໍໄດ້ຢູ່ບໍ່? ໂອ້ ຄືກັນ ມັນບໍ່ໄດ້ແລ້ວເດ້ ນ້ຳ ນ້ຳມັນລົງແລ້ວເນາະ. ໂດຍ. ມັນກໍຊິບໍ່ໄດ້ປານໃດ. ແຕ່ມື້ວານນີ້ໄດ້ໄປຫາ. ມື້ວານນີ້ນ້ຳມັນຖ້ວມຮູມັນເນາະ. ໂດຍ. ຫາງ່າຍເດ້ມື້ວານນີ້ນະ ຈັບເອົາ ຈັບເອົາແລ້ວເນາະ. ໂດຍ. ຕີນກໍໝົດເຈັບ. ຮະ? ຖືກຫຍັງອັນນັ້ນນະ? ຖືກໄມ້. ຕຳໄມ້? ໂດຍ. ມື້ນີ້ບໍ່? ໂດຍ. ໂອ້ ໄປຫາປາກີ້ນີ້? ໂດຍ. ໂອ້ຍເນາະ ລະວັງເດີເນາະ. ໂດຍ. ພີ່ນ້ອງເອີຍ ຂໍໂທດນຳເນາະ. ໂອ້ ນັ້ນແຫຼະ ໄປຫາປາຊຸມື້ຫຼາຍເນາະ. ເກີບບໍ່ໄດ້ໃສ່ລະຫວາ ເວລາເຮົາລົງນະ? ບໍ່ໄດ້ໃສ່. ມັນໜັກແນ່ເນາະ ຖ້າໃສ່ເກີບເນາະ. ໂດຍ ມັນຍາກເດ້ໃສ່ເກີບ. ລົງນ້ຳ. ລົງນ້ຳ. ໂດຍ. ແຕ່ກໍໄປຢ່າງດຽວເລີຍເນາະ. ເປັນໄດ້ຫຼາຍ ຄືມັກໄປແທ້ລູກ? ເຮົາຢູ່ເຮືອນບໍ່ໄດ້. ຫື? ຢູ່ເຮືອນບໍ່ໄດ້. ຢູ່ເຮືອນລະມັນເປັນຈັ່ງໃດ? ມັນອຶດອັດບໍ່? ໂດຍ ເຮົາເຄີຍໄປ. ຄົນດຽວກໍສອນ ກັບໝູ່ກໍສອນ. ເຮົາເຄີຍໄປແລ້ວ ເຮົາຢູ່ບໍ່ໄດ້ເນາະ. ໂດຍ. ຢູ່ເຮືອນບໍ່ຄ່ຳນະ ຄັນວ່າບໍ່ໄດ້ໄປຫານີ້ເນາະ. ໂດຍ. ທີ່ຢາກໄປຫາເນາະ ຫາໜໍ່ໄມ້ໜໍ່ມັນຫັ້ນແຫຼະພີ່ນ້ອງ ພໍໄດ້ຢູ່ໄດ້ກິນເນາະ. ໂດຍ ຕອນນັ້ນເຮົາບໍ່ມີເຂົ້າກິນ ແຕ່ໄປຫາໜໍ່ໄມ້ຕະຫຼອດ ທຸກມື້ ທຸກເຊົ້າ ທຸກມື້ ທຸກ ເວົ້າງ່າຍ ຕອນອັນວ່າເຂົ້າກິນຍັງບໍ່ມີປານໃດ ຄືຊ່ວງວັນກ່ອນໆໜ້າ ລາວບ່າວຊິມານີ້ກະມີແຕ່ຕື່ນມາແລ້ວໄປເລີຍ. ໂດຍ. ບໍ່ມີເຂົ້າກິນ. ເວົ້າງ່າຍ ຈັນເຖິງສຸກ ໄປເຊົ້າເນາະ. ໂອ້ ໂຫ ທາງແມ່ລາວກໍອອງຟືນມາແລ້ວພີ່ນ້ອງເອີຍ ຫາຟືນເນາະ. ໂດຍ. ຟືນນີ້ໄປຫາໄກເຕີບເດ້ນີ້. ໄກ. ໄກບໍ່? ຂຶ້ນພູກ່ອນ ຢາກໄດ້ຟືນ. ຂຶ້ນພູ? ໂດຍ. ພູບໍ່? ໂດຍ. ເຮີ້ຍ ຜູ້ລາວມານະ ກະໂປງນ້ອງໄດ້ບໍ່ບາດນີ້? ໂດຍ. ອອງເອົາເດ້ພີ່ນ້ອງ ເພິ່ນອອງໃສ່ກະສອບເນາະ. ໂດຍ. ໄປ ລາວຕັ້ງໄປຫາແຕ່ຟືນນີ້ບໍ່ ຫຼືວ່າແນວໃດ? ໂດຍ. ຖອດອອກດູບາດນີ້ ໄດ້ໜໍ່ໄມ້ນຳບໍ່? ບໍ່ໄດ້ບໍ່? ຟືນເນາະ. ເອົາອອກຈາກກະເປົາແລ້ວບາດນີ້ເນາະ ຫາເທື່ອເລັກເທື່ອໜ້ອຍໄດ້ນີ້ເນາະ. ໂດຍ. ເພາະວ່າຫາທີ່ຟືນເດ້ ຍຸງມັນຫຼາຍ ອອກມາເນາະ. ຟືນນີ້ເພິ່ນຊິໃສ່ກະເປົາແລ້ວກໍອອງເອົາ. ໂດຍ. ບໍ່ໄດ້ໃສ່ລົດ ມັນຍາກທາງໄປ ຝົນຕົກ. ໂດຍ. ເອົາອອກເລີຍບາດນີ້ເນາະ ຟືນກໍດຳຈ້ຳ. ໂດຍ. ໂຕນັ້ນເຮົາໄປຫາຟືນໂຕນັ້ນ ໂຕນີ້ນະ. ໂດຍ. ໂຕນີ້ນະເປັນໄມ້ດິບບໍ່ ຈະເອົາ? ໂດຍ. ເຮົາແກະເອງ. ແກະໄມ້ຢາງບົງເອງແລ້ວຫວາ? ໂດຍ. ເປັນຫຍັງໂຕນີ້ຄືບໍ່ຈຸຊະລະ? ຮະ? ມັນຍາກ ມັນໃຫຍ່. ມັນໃຫຍ່. ໂດຍ. ກໍເລີຍບໍ່ໄດ້ຈຸ ແກະລົດອີຫ້າງ. ເອົາລົດອີຫ້າງບໍ່ແກະມານະ? ໂດຍ. ພໍ່ຂ້ອຍເຮັດວຽກ ເຂົາແກະເອງ. ໂດຍ ໂດຍ. ພໍ່ໄປເຮັດວຽກແລ້ວເຈົ້າເອົາລົດອັນນັ້ນໄປແກະເອງເລີຍ? ໂດຍ. ໂດຍ. ບໍ່ມີຟືນເອົາ ໄປເອົາເອງ. ໄປເອົາເອງເນາະ. ໂດຍ. ອັນໃດບໍ່ມີນີ້ແມ່ນໄປເອົາໂລດ ອີ່ຫຍັງກັນເນາະ. ໂດຍ. ໄປຫາໂລດ. ພໍ່ແມ່ເຮັດວຽກຕະຫຼອດ. ອັນໃດທີ່ວ່າຊ່ອຍເບົາ ແບ່ງເບົາພາລະທັງພໍ່ທັງແມ່ໄດ້ ເຮັດທຸກຢ່າງເລີຍ. ໂດຍ. ຄືບໍ່ໄດ້ເລືອກນະວ່າຊິບໍ່ເຮັດເນາະ ມີແຕ່ມີຫຍັງຊ່ອຍແບ່ງເບົາໄດ້ ຫາຟືນໜຶ້ງເຂົ້າເປົ່າໄຟ ເຮັດຢູ່ເຮັດກິນເນາະ ຫາຂອງຢູ່ຂອງກິນ ພໍໄດ້ກິນໃນຄອບໃນຄົວເນາະ. ໂດຍ. ບໍ່ໄປກໍຂາດໂລດແຫຼະພີ່ນ້ອງເນາະ. ຫຼັກໆເລີຍເພິ່ນກໍກິນໜໍ່ໄມ້ເນາະຫຼານເນາະ. ໂດຍ. ມື້ນີ້ກິນໜໍ່ໄມ້ບໍ່? ກິນໜໍ່ໄມ້. ໂອ້ຍ ຂ້ອຍບໍ່ໄດ້ກິນ. ຮະ? ຂ້ອຍບໍ່ເຄີຍກິນໜໍ່ໄມ້ ຍັງບໍ່ໄດ້ກິນເຂົ້າ. ມື້ນີ້ຍັງບໍ່ໄດ້ກິນບໍ່? ໂດຍ. ເຮົາບໍ່ຮູ້ຄືກັນ ນ້ອງເຮົາກິນແລ້ວ. ອໍ. ເຮົາກິນກັບບ່າວລາວເຂົາ. ເຮົາກິນກັບບ່າວລາວ. ໂດຍ. ຢູ່ກະຕູມບໍ່? ໂດຍ. ກິນກັບນ້ອງ ນ້ອງນ້ອຍ. ໂດຍ. ນ້ອງລາ. ໂດຍ. ເອື້ອຍເນາະ ເຈົ້າຕ້ອງເອີ້ນເພິ່ນເອື້ອຍ ເອື້ອຍຫຼ້ານ້ອຍເນາະ. ຄືທາງລາວບ່າວເອີ້ນນີ້ ຊິເອີ້ນເພິ່ນນ້ອງ ເພາະວ່າເພິ່ນເປັນອາຍຸໜ້ອຍກວ່າລາວບ່າວ. ໂດຍ. ເນາະ ທາງເຈົ້າເອີ້ນກໍເອີ້ນເອື້ອຍຫຼ້ານ້ອຍເນາະ. ໂດຍ. ໂດຍ ໂດຍ. ກິນຢູ່ກະຕູບພຸ້ນເນາະ. ໂດຍ. ກິນແລ້ວກໍໄປຫາສອດ. ໂດຍ. ອາບນ້ຳບໍ່ມີເຮັດ ເຫັນປາກໍໄປສອນ. ມີແຕ່ຢາກໄປສອນຢ່າງດຽວ. ໂດຍ. ເນາະ. ອັນນີ້ນີ້ສອນກໍຊິບໍ່ຖືກປານໃດບັດນີ້ເນາະ. ໂດຍ. ມັນນ້ຳມັນລົງແລ້ວເນາະ ຈັກວ່າຖືກຢູ່ບໍ່ຈັກ ກໍມີແຕ່ລຸ້ງນີ້ເນາະ ຈັກບໍ່ແຕ່ລຸ້ງ ອັນມັນເປັນອັນນ່າ ເປັນອັນຫຍັງ ເປັນໄມ້ອັນແລ້ວເຮົາກໍຈຸ່ມລົງນ້ຳແລ້ວກໍຍົກຂຶ້ນຫັ້ນເດ້. ບໍ່ມີ. ບໍ່ມີເນາະ ຢູ່ພີ້ເນາະ. ໂດຍ. ເພິ່ນບໍ່ໄດ້ໃຊ້ກັນເນາະ. ໂດຍ. ແບບເພິ່ນປຸ້ມລົງນ້ຳຫັ້ນເດ້ ມັນຊິຄ້າຍຄືມຸ້ງນີ້ແຫຼະ ປຸ້ມແລ້ວເພິ່ນກໍໃຊ້ຍໍຂຶ້ນຫັ້ນເດ້ ຍົກຍໍຂຶ້ນ. ບໍ່ມີແບບນັ້ນ. ແບບມັນບໍ່ມີ ບໍ່ໄດ້ຄ່ອຍເຫັນໃຊ້ເນາະ. ໂດຍ. ມີແຕ່ໃຊ້ສະວິງເນາະ ສ່ວນຫຼາຍທາງນີ້ເນາະ. ໂດຍ ມີແຕ່ໃຊ້ສະວິງໄປຫາປາ. ສ່ວນຫຼາຍມີແຕ່ໃຊ້ສະວິງສອນຕັກເອົາເນາະ. ໂດຍ. ນັ້ນແຫຼະເນາະ ມື້ອື່ນກະມີແຕ່ລໍຟັງເບິ່ງ ຕິດຕາມເບິ່ງພີ່ນ້ອງເນາະ ວ່າຊິເປັນຈັ່ງໃດ ວ່າເຮົາຊິໄດ້ຊື້ບໍ່ ເພາະວ່າຫຼັກໆກະຢ້ານຝົນຟ້າອາກາດແດ່ ແລ້ວກະຢ້ານເອົາມາບໍ່ຄົບແດ່. ໂດຍ ມາພີ້ອ້າຍມາ ເປັນຈັ່ງໃດ ອັນນັ້ນເພິ່ນ ນັດຈັກໂມງ? ສະບາຍດີ. ໂດຍ ສະບາຍດີ. ນັດ 11 ໂມງ. 11 ໂມງບໍ່? ເບິດນະມັດສະການເຈົ້າ. ຈົນກວ່າເພິ່ນຊິມາຈາກອັນນະ ນະມັດສະການ. ໂດຍ. ອໍ ທາງເບິ່ງກໍບໍ່ຮູ້ວ່າຈັກໂມງເນາະ. ໂດຍ. ບ່າຍໂມງຫຼືວ່າທ່ຽງເນາະ. ໂດຍ ຄັນວ່າອັນໃນພໍ່ບ້ານມັນມີວຽກມີງານກະເພິ່ນກະມາແຈ້ງເຮົາ ເຮົາຈະມາແຈ້ງທີມງານ. ກະຊິໄດ້ເລື່ອນອີກເນາະ. ໂດຍ. ອໍ ມັນຕ້ອງໃຫ້ຄົບກັນເບິດເນາະ. ໂດຍ. ຖ້າບໍ່ຄົບມັນກະຍາກຄືເວົ້ານະ. ຍາກແຫຼະ ມັນກະຫາແບບຄົບໃນບອກໃນບ້ານທັງວ່າ ປກສ ຫັ້ນແຫຼະ ໃຫ້ແຈ້ງໃຫ້ລະອຽດຫັ້ນແຫຼະ. ໂດຍ ເພາະວ່າ ແລ້ວກະດິນຝ່າຍຕົງຂ້າມນຳເນາະ. ໂດຍ. ຝັ່ງນີ້ນຳ ເພາະວ່າຜູ້ອັນວ່າຂາຍກັບຜູ້ອັນວ່າດິນຕິດກັນນັ້ນເດ້. ໂດຍ. ເນາະ ເພິ່ນຕ້ອງ ຄັນເພິ່ນກໍວ່າເຂົາແຈ້ງແຫຼະ ເຂົາວ່າບໍ່ຕ້ອງແຈ້ງລາຍລະອຽດ. ແມ່ນ. ໃຫ້ເຮັດໃຫ້ເຂົາຊົມ ກໍຖືວ່າເຮົາປັກໝາຍບ່ອນນີ້ ເທື່ອໜ້າເທື່ອໜ້າກໍເຮົາບໍ່ທັນພອດ ບໍ່ທັນປັບ ບໍ່ທັນຫຍັງ ດິນຕົວນັ້ນເຂົາກໍປັກ. ແມ່ນ. ເຂົາອີກກໍມີເລື່ອງເຂົາວ່າ. ແມ່ນໆ. ມັນຕ້ອງບອກກັນ ແຕ່ວ່າບໍ່ແມ່ນໃຫ້ຄ້າຂາຍຕົວນີ້ແຫຼະ ເພິ່ນໃຫ້ຊື້ ເພິ່ນໃຫ້ມາ ແຕ່ວ່າແບບວ່າຄັນໃຫ້ລ້າໆ ກໍລາວກໍບໍ່ມີ ແນວຊອກແນວຊາຍ ແຕ່ວ່າຂາຍ. ເວົ້າຈັ່ງຊັ້ນນະ ວ່າຂາຍ. ໂດຍ ໂດຍ ນັ້ນແຫຼະເນາະ ມີແຕ່ຟັງເບິ່ງມື້ອື່ນເນາະ. ໂດຍ. ທັງອັນນ່າ ດິນຝັ່ງນີ້ເດ້ ຝັ່ງໂຕທີ່ວ່າປູກເຂົ້ານີ້ເນາະ. ໂດຍ. ເພາະວ່າດິນຕິດກັນນີ້ ເພິ່ນກໍຕ້ອງມາຄືກັນ. ໂດຍ. ເນາະ ເພິ່ນ ຫາກແຕ່ວ່າເພິ່ນຄືຊິຢູ່ເຮືອນຢູ່ເນາະ ເພິ່ນກໍເນາະ. ຢູ່ແຫຼະ ເພິ່ນແຫຼະ ມີແຕ່ບໍ່ ເຮົາແບບບໍ່ໄດ້ກ່ຽວແຫຼະ ແບບຜູ້ຊື້ນີ້ ຜູ້ຄ້ານັ້ນແຫຼະກ່ຽວກັນ. ແມ່ນ. ຜູ້ນີ້ ຜູ້ນີ້ກໍ ແມ່ນ ເຮົາກໍ ແມ່ນ ບໍ່ຮູ້. ແມ່ນ. ແຕ່ເລີຍວ່າ ຜູ້ໃດເຈົ້າຂອງດິນຕົວນີ້ກໍລາວແຫຼະໄປຫາເຈົ້າຂອງດິນກໍ ຜູ້ຂາຍເນາະ. ໂດຍ. ຜູ້ຂາຍຕ້ອງໄປຕາມຜູ້ອັນນີ້. ໂດຍ. ຕາມຜູ້ອັນທີ່ວ່າ ອັນນີ້ເດ້ເນາະ ຜູ້ທີ່ວ່າແດນຕິດກັນເນາະ. ໂດຍ. ຜູ້ຂາຍນະ ເຮົາກໍບໍ່ຮູ້ແຫຼະ ເຮົາກໍມີແຕ່ໄດ້ເງິນໄດ້ຄຳກໍຈ່າຍ ແລ້ວກໍຈວດ ແລ້ວກໍມີແຕ່ເຊັນສັນຍາບັນທຶກນັ້ນແຫຼະ. ໂດຍ. ກັນໄປກັນມາຄືນ້ອງມານ້ອງທ້າຍ ກໍເຊັນຊື່ເຊັນຫຍັງຢູ່ໃນແບບສະມາຊິກແບບເພິ່ນໃນບ້ານຫັ້ນແຫຼະ. ໂດຍ. ເວົ້າຄວາມນຳໃນບ້ານແຫຼະ. ເລື່ອງແນວນັ້ນກໍຕິດແດນວ່າກັນໄປກັນມາ ສົມມຸດດຽວນີ້ມາ ໂອເຄ ເທື່ອໜ້າເທື່ອໃນກໍລູກເຕົ້າກໍໄປຫາຍາດອີກແລ້ວກໍເພິ່ນວ່າແນວໃດ ເຮົາກໍບໍ່ຮູ້ຈັກເນາະ. ນັ້ນແຫຼະ ເບິ່ງຜູ້ໃຫຍ່. ໂດຍ. ຖາມດອກ ຄືປະຕູຈິດດີນີ້ແຫຼະ ແຕ່ກີ້ເຂົາຊື້ກໍ ເນາະ ເຂົາຕ້ອງຖາມ ເຂົາຕ້ອງແທກກ່ອນ. ຊື້ເຂົາຈົດໃນປຶ້ມ ຄືປະຕູນີ້ລາວຍັງວ່າດິນເຈົ້າຂອງດຽວນີ້ນະ. ໂດຍ. ມັນສະບາຍ ສະບາຍ ທາງນີ້ບັດມັນຕິດແດນແລ້ວ. ໂດຍ. ຖ້າຈົດດຶງອັນນັ້ນ ມີຫົວແລ້ວ ນັ້ນກໍ ມັນກໍວ່າ ເພິ່ນຖ້າດຶງອັນນັ້ນຈົກດາວ ເພາະວ່າຮັບປະຊອບ ມີຕອນດຶງ ຖ້າວ່າ ຈົກອັນນັ້ນ ຖ້າແດນເຂົາວ່າບໍ່ໃຫ້ເກີນ. ໃຫ້ເກີນ ແນ່ນອນ ແຕ່ຊິໄດ້ ຖ້າວ່າເກີນກໍບໍ່ໃຫ້ເກີນນະ ແຕ່ວ່າປັບພຽງອັນແດນຂອງນ້ອງໄມ້ນ້ອງໄທນັ້ນແຫຼະ. ໂດຍ ໂດຍ. ຖ້າແດນເຂົາກໍ ມັນກໍບໍ່ຜ່ານແຫຼະ ເຮົາວ່າ ເຮົາກໍບໍ່ເຮັດແລ້ວເນາະ ຕາມເຂົາຂາຍເທົ່ານັ້ນເທົ່ານັ້ນ ກໍເຮົາເຮັດຕາມລະບົບເຮົາຕ້ອງເຂົ້າຂາຍນັ້ນແຫຼະເນາະ. ໂດຍ. ເຮົາກໍບໍ່ຮູ້ຈັກແຫຼະ ຕ້ອງມີເປັນລົດມາກໍຕ້ອງຍັງຫາເຈົ້າຂອງດິນກໍຢູ່ບ່ອນນັ້ນຫັ້ນແຫຼະ ໄປປັບແບບນີ້ແບບໃດກໍຖາມເຈົ້າຂອງຫັ້ນແຫຼະເນາະ. ໂດຍ. ມັນແຫຼະຜູ້ຮັບຜິດຊອບ. ນັ້ນແຫຼະເນາະ ນີ້ແຫຼະ ມີແຕ່ເບິ່ງນຳກັນຕົວຈິງມື້ອື່ນພຸ້ນແຫຼະເນາະ. ໂດຍ. ວ່າຊິຄົບກັນຫຼືບໍ່ເນາະ. ໂດຍ. ມັນບໍ່ຄົບມັນກະຊື້ບໍ່ໄດ້. ໂດຍ. ການຊື້ການຂາຍເຮົາຢາກໃຫ້ມັນເຫັນຊັດເຈນລະອຽດ ທັງຝັ່ງຕົງຂ້າມ ແລ້ວກະ ໂດຍ. ທັງຕິດດິນຜູ້ອັນຂາຍນີ້ແຫຼະເນາະ ແລ້ວກະນາຍບ້ານພວກອີ່ຫຍັງ ທັງອັນນີ້ເພິ່ນມາຕຽມເຊັນເນາະ ທັງໜ່ວຍ ທັງ ທັງ ປກສ ນັ້ນແຫຼະ ຢູ່ ປກສ ພຸ້ນແຫຼະ ພີ່ນ້ອງເອີຍເນາະ ກໍຄືເກົ່າ ຄືທີ່ຜ່ານມາແຫຼະເນາະ. ໂດຍ. ຄືຜ່ານມານີ້ເຂົາກໍແບບນັ້ນນັ້ນແຫຼະ. ຫຼັງຈາກເຮົາຊື້ແລ້ວ ເຮົາກໍຊິໄດ້ຖາງໃຫ້ເນາະ ຫຼືວ່າຖາງໃຫ້ມັນແປນ ຖາງແລ້ວແຕ່ແຄມກໍເຂົາມາປັກໄມ້ ເຮົາກໍຖາງແລ້ວ ແລ້ວກັບບ່າວຊຽງນະ ກໍຖາງ ກັບເພິ່ນເຈົ້າພາບດິນນັ້ນແຫຼະ ມາແບ່ງໃຫ້ ກໍຍັງເຂົາ ແຕ່ກີ້ເຂົາແບ່ງແບບນີ້ ດຽວນີ້ເຂົາກໍແບ່ງຕິດກັບຂຸມບອມ ເຂົາກໍເຮັດ ຊື່ໆ ຕິດກັບໄມ້ນັ້ນນະ ໄມ້ໃຫຍ່ ໄມ້ກົກນັ້ນ. ແຕ່ກີ້ບໍ່ໄດ້ຮອດ ຕອນກະເຮົາບໍ່ໄດ້ແຈກເງິນ ແບບທີມງານບໍ່ໄດ້ບອກເງິນ ແຕ່ວ່າເຂົາບອກແລ້ວກະ ເຂົາເຮັດຊື່ໆໜ້ອຍໜຶ່ງວ່າ ສະບາຍ ເພິ່ນວ່າ. ໂດຍ ໂດຍ. ຖ້າວ່າມັນບໍ່ຂາຍ ແຕ່ວ່າມັນກະເອີຍປາກແລ້ວເດ້. ມັນມີຜູ້ຈອງແລ້ວ. ໂດຍ ໂດຍ. ດິນໂຕນີ້ ມັນກະເອີຍປາກທີມງານແລ້ວວ່າ. ໂດຍ. ສົມກະອ້າຍຂໍແດ່ວ່າ ແບ່ງປັນໃຫ້ຫຼານແດ່ ດິນດອນ. ໂດຍ ພໍໄດ້ຢູ່ເນາະ. ໂດຍ. ພໍໄດ້ມີດິນດອນຕອນຫຍ້າຢູ່ເປັນຂອງຕົວເອງແດ່. ໂດຍ. ເນາະ ເວລາອັນນັ້ນຈະໄດ້ມີເງິນມີທອງເນາະ ຫຼືວ່ານັ້ນກະປຸກເຮືອນຫຼັງດີຫຼັງງາມ ກະມັນຊິບໍ່ໄດ້ແບບວ່າຢ້ານໄດ້ຍົກຍ້າຍອອກເນາະ. ແມ່ນ. ຖ້າວ່າສົມມຸດເນາະ ແມ່ນຢູ່ ອັນນີ້ເພິ່ນໃຫ້ຢູ່ຕະຫຼອດເນາະ. ຕະຫຼອດ. ແຕ່ວ່າຖ້າຊິປຸກເຮືອນງາມຄືເຮືອນພໍ່ຕູ້ນີ້ບໍ່ໄດ້. ບໍ່ໄດ້ ຖ້າວ່າເຮົາເວົ້າຈິງນະ ເວົ້າກະຄິດວ່າເລີຍພໍມັນກະເອີຍປາກວ່າ ຫາວ່າປູກຊານລານເຮືອນກະ 10 20 ປີກະປູກໄດ້ ແຕ່ວ່າລູກຫຼານມັນກະ ພໍ່ກະເວົ້າກະຕາຍ ຄົນເຮົາແມ່ນບໍ່? ຫຼັງຈາກກະຕາຍ ລູກຫຼານມັນຂຶ້ນມາເດ້. ມັນຊິເວົ້າແນວໃໝ່ອີກ ອັນນີ້ ຊິເວົ້າແນວໃໝ່ກະເຮົາກະເວົ້າກັບຜີໄດ້ບໍ່? ເຮົາກະບໍ່ໄດ້. ອັນນັ້ນລະກະເລີຍຢາກໄດ້ດິນແບບເຈົ້າຂອງເອງນະ ທີ່ເພິ່ນ ຜູ້ໃຫຍ່ໃຈດີກະຊື້ໃຫ້ນ້ອງໄມ້ນ້ອງທາຍກະເພິ່ງພາລູກຫັ້ນແຫຼະ. ໂດຍ ໂດຍ. ບໍ່ມີປັນຍາແລ້ວນ້ອງເອີຍ ຄືວ່າໃຫຍ່ແຕ່ເຕີບໂຕ ແຕ່ຊີວິດກີ້ນ້ອຍໂພດວ່າ ຊີວິດວ່າໄປບໍ່ໄປບໍ່ມາແລ້ວ ຫາເງິນຫາຄຳກະບໍ່ໄດ້ ຫາແຕ່ເຂົ້າກະຍັງບໍ່ລອດ. ໂດຍ ໂດຍ. ໃຫ້ເພິ່ງພາລູກນັ້ນແຫຼະ ໂດຍ ຄືເພິ່ງພາທີມງານນັ້ນແຫຼະໄປຫາ. ເຮົາກໍດີອົກດີໃຈ. ໂດຍ ໂດຍ. ຊີວິດຂອງເຮົາກໍແບບນີ້ ເຮົາກໍຊິບໍ່ໄດ້ຫຍັງ. ຕອນນີ້ນະ ຂໍເບິ່ງ ຂໍເພິ່ງບຸນບາລະມີທັງລູກທັງສອງເນາະ. ໂດຍ. ເຮົາກໍລູກນີ້ແຫຼະເພິ່ງພາ. ເຮົາກໍຄິດບໍ່ພັນ ຄິດບໍ່ດີ ບໍ່ໄດ້ເດ້ ຄືຊີວິດແບບຄັ້ງແລກໄດ້ດິນນີ້ ເຮົາກໍດີອົກດີໃຈ. ໂດຍ ໂດຍ. ທີມງານຊ່ວຍກັບຜູ້ໃຫຍ່ໃຈດີມາພາກ. ໂດຍ ໂດຍ ເອົາ ດີໃຈເນາະ ແລະ ກະຢູ່ນຳກັນເນາະ. ໂດຍ. ຊື້ດິນຊື້ດອນກ່ອນ ດຽວເລື່ອງອື່ນກະຄ່ອຍວ່າກັນທີຫຼັງເນາະ. ໂດຍ. ເລື່ອງເຮືອນເລື່ອງຊານກະມີແຕ່ ນັ້ນແຫຼະ ສົມທົບໄປເລື້ອຍໆ ພີ່ນ້ອງເອີຍເນາະ. ໂດຍ. ເພື່ອຊິໄດ້ໃຫ້ລາວຢູ່ດີແດ່ເນາະ ຈັ່ງວ່ານັ້ນກະໄດ້ສ່ຳເຮືອນພໍ່ຕູ້ 7 ປີນີ້ກະໂອເຄແລ້ວ ພີ່ນ້ອງເອີຍເນາະ. ເຮົາກະໄດ້ດິນໄດ້ຫຍັງກະຢາກປູກຝັງ ເລື່ອງມະມ່ວງ ມັນມີແບບສ່ວນຕົວນະ ອີກກິນກະຄືນີ້ແຫຼະ ເຈ້ເພິ່ນຂາຍກະເຮົາກະເລີຍໄປຍ້າຍໝ່ອງນັ້ນກະ ຈະເປັນຈັ່ງໃດໄດ້ ໝາກມ່ວງໂຕນີ້ເຂົາຈະຕັດຫຼືບໍ່ ເຮົາບໍ່ຈັກ. ແຕ່ວ່າເຮົາຢາກແບບໂອເຄ ແຕ່ດິນຂອງ ສິດຂອງແບບຂອງເຮົານະ ປູກຫຍັງກະໄດ້ວ່າ. ໂດຍ ໂດຍ. ແນວນັ້ນ. ແຕ່ອັນນີ້ມັນບັດເຮົາ ອັນນັ້ນບັດໄປບໍ່ໄດ້ເນາະ. ໂດຍ. ເຈົ້າບໍ່ປູກຕອນນີ້? ບໍ່ ອ້າຍ ອ້າຍເນາະ ອ້າຍປູກແຫຼະ ອ້າຍປູກລະ ຄືແຫຼະວ່າ ຄັນອ້າຍມາບໍ່ມີໝ່ອງຢູ່ ຕອນໜ້າ ແຕ່ນີ້ຕໍ່ໄປກະບໍ່ມີບ່ອນຢູ່ ຈັກຢູ່ບ່ອນໃດແລ້ວກະອ້າຍກະ ຄັນວ່າສົມມຸດເຂົາມາຂາຍ ຈັກຢູ່ ຍ້າຍຢູ່ໝ່ອງໃດແລ້ວ ຄືອ້າຍ ໂດຍ ກະບໍ່ມີດິນດອນຄືເຮົານີ້ແຫຼະ. ເຮົາກະແຕ່ກີ້ມັນມາກ່ອນ ແຕ່ເຮົາມາຕາມຫຼັງ ເພິ່ງພາເຂົາ ເພິ່ງພາເຂົາກະດິນເຂົາ. ໂດຍ ໂດຍ. ວ່າດຽວນີ້ກະບໍ່ໃຫ້ ລາວເຈົ້າຂອງດິນກະບໍ່ໜີບໍ່ປ່ອຍ ແຕ່ວ່າອະນາຄົດຂ້າງໜ້ານະ. ແມ່ນ. ຊັ້ນອະນາຄົດຂ້າງໜ້າກະຈະເປັນຈັ່ງໃດ ເຮົາກະເລີຍບໍ່ຮູ້ເນາະ. ແມ່ນ. ເຫັນໃຈຜູ້ເດັກຜູ້ນ້ອຍແບບ ດຽວນີ້ກະບໍ່ໄດ້ເຕີບໂຕຫຍັງນ້ອຍ ເຕີບໂຕກະເປັນຈັ່ງໃດ ເຂົາຮັ່ງມີພັດທະນາ ເຂົາກະໄລ່ໄປແລ້ວ ເຮົາກະບໍ່ຈັກເນາະ. ແມ່ນໆ. ແຕ່ຊີວິດຂອງຄົນເຮົາ ອັນນີ້ມັນແນ່ນອນຢູ່ແລ້ວເລື່ອງນີ້ນະເນາະ ຄືພໍ່ແມ່ວ່າເວົ້າໃຫ້ຢູ່ຕະຫຼອດ ແຕ່ວ່າພໍລຸ້ນຫຼັງຂຶ້ນມາອີກບາດນີ້ ໂດຍ ເພິ່ນປັນໃຫ້ລູກໃຫ້ເຕົ້າເພິ່ນເນາະ. ໂດຍ. ໂຊນນີ້ຂອງຜູ້ນີ້ຊີ້ນະ. ໂດຍ. ເຖິງຮອດວັນຍາມເພິ່ນຊິໄລ່ອອກບາດນີ້ ໄປເດີບາດນີ້ ໂດຍ ນະ. ເອົາໄປທາງພີ້ ແຕ່ວ່າຢູ່ລຸ່ມ ເຮົາກະບໍ່ສາມາດກະຕົງນີ້ແຫຼະ. ແມ່ນ. ເນາະ. ບ່ອນກະຍາກເດ້ ບ່ອນກະຕິດນ້ຳຂຶ້ນມາແລ້ວກະໃຫ້ຢູ່ວ່າເທິງໆນີ້ເຂົາຈະຂາຍເອົາ ເຈົ້າຢູ່ກະນ້ຳຖ້ວມ. ບໍ່ມີດອກເຮືອນສອງຊັ້ນສາມຊັ້ນກະບໍ່ມີດອກເຮືອນນັ້ນ ກະຕູບນີ້ແຫຼະ ຢູ່ຕ່າງໆກະນ້ຳຖ້ວມ ອັນນັ້ນແຫຼະ. ຈັ່ງວ່າເຮົາກະໄປກະເຮັດຄວາມກະບໍ່ໄດ້ ເຈົ້າ ເຮົາໃຫ້ຢູ່ແຫຼະດິນໂຕນັ້ນ ເຈົ້າບໍ່ຢາກຢູ່ກະໄປທາງໃດກະໄປເອົາ. ໂດຍ. ອັນສົມມຸດວ່າ ບັດໂຕຊິໃຫ້ໄປຢູ່ ໄປຢູ່ນ້ຳຖ້ວມບາດນີ້. ໂດຍ ໄປຢູ່ພາກນັ້ນ ກະຄືວ່າຂາຍທາງພີ້ ຮອດນີ້ເຂົາຂາຍຢູ່ທາງລຸ່ມ ເອົ້າ ເວລານ້ຳຖ້ວມມາກະລຳບາກແຫຼະ. ເຮົາຄິດລ່ວງໜ້າກ່ອນ ເຮົາວ່າ ອັນນີ້ກະບຸນແຫຼະຂອງໄດ້ຍ້ອນລູກແຫຼະ ເພິ່ງພາລູກແຫຼະ. ໂດຍ ໂດຍ. ໄດ້ຂອບຄຸນຂອບໃຈທາງຜູ້ໃຫຍ່ໃຈດີ ຝາກທາງທີມງານແດ່. ໂດຍ ໂດຍ ບໍ່ມີດອກ ເຮົາກໍຕອບແທນບໍ່ມີແນ່ນ້ອງເອີຍ ແຕ່ວ່າມີແຕ່ຄຳໂອ້ຍຄຳຈານີ້ແຫຼະ. ໂດຍ ໂດຍ ນີ້ແຫຼະ ເບິ່ງແຍງລູກນີ້ແຫຼະ ລ້ຽງລູກລ້ຽງເຕົ້າໃຫ້ດີນີ້ແຫຼະເນາະ. ໂດຍ ຖືວ່າເຈົ້າກໍລ້ຽງລູກມາດີເນາະ ຮູ້ຈັກທຳມາຫາກິນເນາະ. ໂດຍ ຮູ້ຈັກຊ່ອຍທຸກສິ່ງທຸກຢ່າງເລີຍ ຄືບໍ່ໄດ້ຢູ່ຊື່ໆ. ໂດຍ ຄືໄປຕະຫຼອດຄືຊີ້ແຫຼະນີ້ ໄປຊຸມື້ເນາະ ຫາປູຫາປາກໍໄດ້. ໄປຊຸມື້ເລີຍ ມາກະ ເຮົາກໍບໍ່ໃຫ້ໄປ ແຕ່ວ່າມັນຕອບມາ ເຮົາຢູ່ເຮືອນກໍເຈັບຫົວ ຢູ່ບໍ່ໄດ້. ເຄີຍໄປ ເຄີຍໄປ ເຂົາວ່າ ໂອ້ ບໍ່ເຮັດ ເຮົາກໍຮູ້ຈັກແລ້ວ ເຄີຍໄປ ແຕ່ວ່າໄປແຕ່ເຊົ້າ ເຮົາກໍຢ້ານໄປຫາໜໍ່ໝອກໜໍ່ໄມ້ ເຮົາກໍເລີຍວ່າຢ້ານເດ້. ເຮົາເຫັນກັບຕາແລ້ວ ປະສົບໄພຢູ່ບ້ານພະລ່ອງ ກໍຄືແຕ່ກີ້ແຕ່ກ່ອນແຫຼະ ໄດ້ 5-6 ປີທີ່ຜ່ານມານີ້ ເຮົາເຫັນ ມັນຜູ້ເຖົ້ານະ ຄົນເຖົ້ານະ ຊ່ຳແມ່ຕູ້ເຮົານີ້ແຫຼະ ໄປຫາໜໍ່ໄມ້ ໄປຫາໜໍ່ໄມ້ບົງ. ອໍ ແຖວນັ້ນບໍ່ມີໜໍ່ໄມ້ສອດ ບໍ່ມີໜໍ່ໄມ້ໄລ່ ບໍ່ມີໜໍ່ໄມ້ບົງ. ໂດຍ ໄປຫາກັບງູ ໄປແຕ່ເຊົ້າ ແຕ່ເວລາ 7 ໂມງນັ້ນແຫຼະ ໄປຫາກະ ຂາແບບມັນຕາຍ ບໍ່ມີ ຄົນເຫັນ ບໍ່ມີຄົນເຫັນ ບັດເຂົາໄປຫາມີແຕ່ຟັງແຕ່ເນົ່າຊື່. ອໍ ເນົ່າກໍເຂົາເຫັນ ເຂົາຫາແຖວໄມ້ບົງຫັ້ນແຫຼະ ແຖວເຂົາເຫັນ. ນັ້ນແຫຼະເຮົາຢ້ານ ເປັນຫ່ວງລູກ ວ່າເຮົາເຫັນກັບຕາ. ກໍບໍ່ຢາກໃຫ້ໄປເນາະ. ໂດຍ ປູເຈຍ ມາກະເມືອກໍຕ້ອງຢູ່ເຮືອນ ວ່າເສຍຫຍ້າກໍເສຍ ບໍ່ເສຍກໍແລ້ວແຕ່ຂອງລູກແຫຼະ. ມັນກໍ ເປັນຫວັດບໍ່ລະ? ເປັນຫວັດແລ້ວກະໂຈະ ມຸດນ້ຳຫຼາຍ ຈັກໄປຕຶກ ມຸດນ້ຳຫຼາຍ. ເນາະ ກິນຢາອັນນັ້ນເດີ ຢາທິບຟີເດີ. ໂດຍ ກິນກັນໄວ້ ເພາະວ່າໄປອັນນີ້ໄປຫາສອນຫຼາຍ ລົງນ້ຳເນາະ. ໂດຍ ກໍເປັນຫວັດນີ້ຢູ່ເດ້. ໄປຊະ ດຽວບ່າວບຸນໄປຫາແນວອັນຕ້ອນກ່ອນ ໄປລະໄປ. ໂດຍ ໂດຍ ມື້ອື່ນຈັ່ງວ່າກັນເນາະ. ໂດຍ ໂດຍ ໄປລະໄປ ໄປລົງລົດພຸ້ນແຫຼະ ຈັກມີຫຍັງແດ່ ມີແຕ່ຕົ້ມຂະໜົມໝີ່ຄືເກົ່ານະ ພີ່ນ້ອງເອີຍເນາະ. ບ່າວບຸນກໍບໍ່ມີຫຍັງ ພີ່ນ້ອງເອີຍ FC ເພິ່ນຈະວ່າ ໂອ້ຍ ບ່າວບຸນນີ້ມີແຕ່ໝີ່ກັບຂະໜົມເນາະ. ອ້າວ ພີ່ນ້ອງເອີຍ ຈັ່ງໃດເນາະ ບ່າວບຸນກະມີແຕ່ຊ່ຳນີ້ ພີ່ນ້ອງເອີຍ ຈັ່ງໃດເນາະ. ໄປ ເອົາລະ ຂອບໃຈເດີ. ພໍໄດ້ຕົ້ມຄືເກົ່າເນາະ. ໂດຍ ໄປຊະເນາະ ມີແຕ່ພັກຜ່ອນຊະມື້ນີ້ເດີ. ໂດຍ ໄປຫຼາຍ ເປັນຫວັດເປັນໄອຢູ່ ໄປລຸຍນ້ຳຫຼາຍໂພດເນາະ. ໂດຍ ໄປ ມື້ອື່ນລຸ້ນກັນພີ່ນ້ອງເອີຍ ວ່າຊິເປັນຈັ່ງໃດເລື່ອງທີ່ເລື່ອງທາງເນາະ. ໂດຍ ຊິໄດ້ຊື້ບໍ່? ຖ້າໄດ້ຄົບກັນເບິດກະຊື້ພີ່ນ້ອງເນາະ. ເອົາລະ ສະບາຍດີເດີ ໄປໆ ພໍ້ກັນມື້ອື່ນເຮົາເນາະ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ກໍລຳລາເດີຊະພີ່ນ້ອງເອີຍເນາະ. ມີແຕ່ພົບເຈີກັນໃໝ່ມື້ອື່ນພຸ້ນລະ. ໂອ້ໂຫ ມາອີກແລ້ວຝົນນີ້ພີ່ນ້ອງເອີຍ. ເອົາ ມາກະຊິໄຄແດ່ຢູ່ດອກພີ່ນ້ອງເອີຍ ຫຼັງຄາລາວສ້ອມແຊມແດ່ ພໍໄດ້ບັນເທົາເນາະ. ໄປ ພົບເຈີກັນມື້ອື່ນເນາະ ລຸ້ນຕໍ່ໄປ ເລື່ອງທີ່ເລື່ອງທາງ. ໄປ ສຳລັບມື້ນີ້ກໍຂອບຄຸນພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມ ແລະ ຮັບຊົມ ຄອຍໃຫ້ກຳລັງໃຈໂດຍຕະຫຼອດມາ ບໍ່ວ່າຊິໄປໃສມາໃສເນາະ. ໄປແລ້ວພີ່ນ້ອງ ສະບາຍດີພີ່ນ້ອງກັນເບິດສູ່ຄູ່ສູ່ຄົນເນາະ. ບາຍບາຍ.